ກັບເຂົ້າປ່າຄືເກົ່າເດີ ມື້ນີ້ເດີ ມາສອງຄົນຄືເກົ່າເນາະ. ມາພໍ້ຫອກຢູ່ກາງທາງນີ້ເລີຍ ແຕ່ວ່າບໍ່ມີຫຍັງ. ມາຮອດບ່ອນພັກລຽບຮ້ອຍລະ ບ່ອນເກົ່າບ່ອນເດີມນີ້ເນາະ. ມາເຝົ້າຫອກກະໄນກິນໝາກບົກ. ຫອຍກິນຢູ່ເນາະຕົ້ນນີ້ ແຕ່ວ່າບໍ່ຫຼາຍ ຄົນລະຕົ້ນກັບທີ່ອັນເຮົາຖ່າຍໂຕ EP 19 ຫັ້ນນະ ຄົນລະຕົ້ນກັນ. ຕົ້ນນັ້ນມັນຢູ່ໄກເດ້ ເຮົາບໍ່ໄດ້ໄປ ໄກຈາກບ່ອນພັກ. ຕົ້ນນີ້ກໍມີຫອຍກິນຢູ່ ແຕ່ວ່າບໍ່ຫຼາຍ ຊິລອງນັ່ງເບິ່ງ. ພໍ່ລາວເຄີຍມານັ່ງເທື່ອໜຶ່ງລະ ບ່ອນຢູ່ເຮົາຊິຢູ່ຫັ້ນ ກອງກະບົກຫັ້ນເລີຍ. ໄປນັ່ງເບິ່ງ ຊິມີໂຕຫຍັງມາບໍ່? ບໍ່ມີບ່ອນໄປລະ ມື້ອື່ນຈັ່ງຫາບ່ອນໃໝ່. ມື້ນີ້ນັ່ງນີ້ກ່ອນ ຫອຍກິນມັນ ທີ່ມັນເປັນຝ້າຂາວໆນີ້ແມ່ນ ແຕ່ວ່າບໍ່ຮູ້ວ່າແມ່ນຫອກ ແມ່ນກະໄນ ຫຼືວ່າໜູຫວາຍ. ບໍ່ເຫັນ. ເຫັນຫອກສີ່ຫ້າໂຕ ໄດ້ແຕ່ໂຕດຽວເດີ ນັ່ງບໍ່ຖືກບ່ອນ ມັນມາທາງລຸ່ມ ເຮົາຢູ່ທາງເທິງ ມັນບັງກໍສ້າງນີ້ ບໍ່ເຫັນມັນ. ມານັ່ງຖ້າພໍ່ລາວພົກອຸ່ນຢູ່. ເມື່ອກີ້ນີ້ໄດ້ຍິນສຽງປືນລະ ຄືຊິແມ່ນໄດ້ຍິງລະ ເຫຼືອແຕ່ວ່າຊິຍິງຖືກຫຼືບໍ່ຖືກ. ອຸ່ນຢູ່ແປະກອງກົກບົກທີ່ເຮົານັ່ງເລີຍເນາະ. ຕອນເຮົານັ່ງກະໄດ້ຍິນສຽງມັນແຫ່ນຮາກໄມ້ຢູ່. ໃຫ້ເບິ່ງລາວຊິໄດ້ບໍ່. 3 ໂລໄດ້ລະ. ໂອ້ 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 ຍິງຍາກ ໂອ້ ດີແລ້ວມັນໄດ້ອອກມາສະດົນ ມາ ດີແລ້ວ ຫົວມັນໝົດສຸ. ອັນ ໜູຫວາຍກິນໝາກແຮ່ນ ໝາກບົກບໍ່? ເອີ ໜູຫວາຍກິນ ແກະ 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 ກວກ ແກະ ຢູ່ນອກເດ້. ອັນກໍແມ່ນ ຮະ ອັນນີ້ກໍໄດ້ຍິນສຽງຢູ່. ເອີ ກິນໜຶ່ງຄຳບໍ? ເບິ່ງ ນີ້ປືນນະ. ໂອ້ຍ ຊອກມັນກ່ອນ ຖົງຢາງໃສ່ ຖົງຢາງ ຖົງ ດີແທ້. ບັກເປະປືນບໍ່? ໃຫຍ່ຄັກເນາະ. ຫອຍໝີ່. ດົນແລ້ວເນາະ ບໍ່ແມ່ນຫອຍໃໝ່ ຫອຍດົນລະ. ປະມານ 3 ໂລ ໂອ້ນໂຕນີ້. ພໍ່ລາວເອົາໂອ້ນມາໄວ້ ລາວໄປຍິງໜູຫວາຍຕໍ່ ໜູຫວາຍກົງໝາກບົກ ທີ່ເຮົາພົກຮອກແລ້ວເນາະ. ສ່ຳຊາເດືອນຂຶ້ນ ເພາະວ່າມື້ນີ້ຫາກໍ 1 ຄ່ຳຢູ່. ເມື່ອກີ້ນີ້ລາວຍິງບາດໜຶ່ງແລ້ວ ໜູຫວາຍ. ເບິ່ງລາວຊິໄດ້ບໍ່ ລຸ້ນໜູຫວາຍມື້ນີ້. ອັນນີ້ໂອ້ນ ຫຼືວ່າລຸ້ນໄດ້ແລ້ວເນາະ. ມື້ນີ້ລຸ້ນໜູຫວາຍຕໍ່ ເຮົາແຮະ ໝົດສິດເຮົາ ປືນແມັກບໍ່ໄດ້ເອົາມາ ເສຍດາຍ ປືນແມັກຢູ່ບ້ານພັກ. ໜູນີ້ກໍກິນເນາະ. ຫຶ? ໜູອັນນີ້ກໍກິນເນາະ ໜູຂີ້ນີ້. ເນາະ ແຊບອະ ຂົ້ວ. ລາວໄດ້ໜູຫວາຍສອງໂຕກັບໜູຂີ້ ເຂົາເຈົ້າເອີ້ນໜູຂີ້ ໜູຂີ້ສອງໂຕ. ນີ້ລະແມ່ນຜົນງານຂອງແລງມື້ນີ້ເດີ. ກິນເຂົ້າແລ້ວກະຊິພັກຜ່ອນກ່ອນເດີ ດຽວມື້ເຊົ້າຄ່ອຍເຈີກັນໃໝ່ ວ່າເຮົາຊິໄປແນວໃດຕໍ່. ຕອນເຊົ້າເຮົາບໍ່ໄດ້ອອກໄປໃສ ລາວມອບວຽກໃຫ້ໜຶ້ງເຂົ້າກັບຫຼົກຮອກ ຫຼົກໜູຫວາຍ ແລ້ວກະໂອ້ນ. ນີ້ລະແມ່ນຜົນງານພໍ່ລາວໄປລັດເຊົ້າມາມື້ກີ້ນີ້ ໄດ້ກະໄນສອງໂຕກັບຮອກມົນໂຕໜຶ່ງ. ໂອ້ ໝານໆ ເຮົາບໍ່ໝານມາງວດນີ້ ໄດ້ແຕ່ຮອກໂຕດຽວ. ເຄື່ອງໃນໂອ້ນກັບເຄື່ອງໃນຮອກ ກະໄນ. ໄດ້ມາມື້ແລງວານນີ້ກັບມື້ເຊົ້ານີ້ ຄືວ່າຍ່າງໝົດເລີຍເນາະ ຍ່າງໄປໝົດ. ມາ ມາ ເບິດສູ່ຄົນເດີ ກິນເຂົ້ານຳກັນເດີ. ເມນູຂົ້ວເຄື່ອງໃນ. ຖ້ວຍເປົ່າບໍ່ ໄອ້ນັ້ນ ບໍ່ສູ້ຫຍັງຕິ. ຕອນແລງ ມາເຝົ້າຍິງໜູຫວາຍ ກິນໝາກແຮ່ນ. ຫອຍກິນບໍ່ຫຼາຍປານໃດເນາະ. ຕົ້ນເກົ່າທີ່ເຮົາຍິງຮອບທີ່ແລ້ວມາກັບນ້ອງຊາຍ ໂຕ EP 18 ຮອບນັ້ນໄດ້ ຕົ້ນນີ້ໄດ້ 10 ໂຕພໍດີ. ປະມານ 9 ໂມງ ເດືອນກໍຂຶ້ນລະ. ຫອຍກິນກໍຄືວ່າບໍ່ເຫັນຫຼາຍປານໃດ. ບໍ່ຮູ້ວ່າຊິໄດ້ຍິງບໍ່ມື້ແລງ. ບໍ່ຄືຕອນມາຮອບນັ້ນ ມັນເດືອນອາແຈ້ງ. ອັນນີ້ຫອຍ ເອົາໃສ່ຫອຍໜູນ້ອຍກິນບໍ່? ກ້ອງຕົ້ນ. 4 ໂມງຫຍັງຕອນນີ້ເນາະ ແຍກກັບພໍ່ລາວເດ້ ພໍ່ລາວກໍໄປຍິງຫວາຍລະ ແຕ່ວ່າຢູ່ຄົນລະກົກກັນ ຢູ່ໄກກັນເຕີບ. ໄດ້ຍິງບໍ່ໄດ້ຍິງມື້ແລງ ດຽວຮູ້ກັນ. ຍິງໜູຫວາຍກໍບໍ່ໝານເດ້ ໄດ້ຄົນລະສອງໂຕເນາະ ພໍ່ລາວກໍໄດ້ສອງໂຕ ເຮົາກໍໄດ້ສອງໂຕ. ມັນຍິງບາດດຽວເດືອນຂຶ້ນແລ້ວກໍມັນກໍບໍ່ມາເລີຍເນາະ ໜູຫວາຍ ແຕ່ວ່າໜູໃຫ້ມີຢູ່. ເອົາໄວ້ບັດເດືອນມືດຄ່ອຍມາແກ້ມືໃໝ່. ຖ້າເດືອນມືດຄືຈະໄດ້ຍິງຫຼາຍບາດຢູ່. ຕອນນີ້ຂໍພັກຜ່ອນກ່ອນ ດຽວມື້ເຊົ້າຄ່ອຍເຈີກັນໃໝ່. ຕອນນົກກ້ອງກອດເດີ ມັນເຂົ້າມາແລ້ວເນາະ ແຕ່ວ່າເຂົ້າມາບໍ່ຈຳໂຕຢູ່ ຖ້າເບິ່ງຊິໄດ້ຍິງບໍ່. ບໍ່ເຫັນມັນ. ຕອນເຊົ້າພໍ່ລາວໄດ້ໄກ່ປ່າໂຕໜຶ່ງ ເຮົາບໍ່ໄດ້ຫຍັງເດີ. ຕອນນົກກ້ອງກອດກໍມັນເຂົ້າມາແລ້ວເນາະ ແຕ່ວ່າເຮົາບໍ່ເຫັນມັນ ກໍເລີຍວ່າບໍ່ໄດ້ຍິງ. ຊິເຮັດລາບໄກ່ປ່າກິນເດີຕອນເຊົ້າ. ກິນເຂົ້າແລ້ວກໍ ເຮົາກໍຊິໄດ້ອອກກັບບ້ານເລີຍເດີ. ມີປືນບາດດຽວເດີ. ເອົາເລີຍບໍ່ ດຽວຕັ້ງໝໍ້ໃຫ້. ມາ ມາ ເບິດສູ່ຄົນເດີ ກິນລາບໄກ່ປ່ານຳກັນ. ມີລາວເຂົ້າອີກມື້ນີ້. ຍ່າງກັບບ້ານນີ້ມີຄ່າຮ້ອຍແນ່ນອນມື້ນີ້. ກິນເຂົ້າແລ້ວກະ ເຮົາກະຊິໄດ້ອອກເມືອເລີຍເດີ. ເອົາໄວ້ເຈີກັນຄລິບໜ້າເດີ. ຂອບໃຈສຳລັບການຕິດຕາມຮັບຊົມເນາະ ສຳລັບ FC ຜູ້ໃໝ່ແລ້ວກະຜູ້ເກົ່າ.